ຖະບານຂອງມັນຊື່ໆ ແຕ່ມັນໃສ່ເວົ້າວ່າ ເພື່ອສິດທິມະນຸດນານາຊາດພຸ້ນໃດ໋ ມັນເຮັດເພື່ອໄດ້ງົບປະມານຊື່ໆ ພີ່ນ້ອງ. ຂ້າພະເຈົ້າໄປສຶກສາເບິດແລ້ວເລື່ອງນີ້ ພີ່ນ້ອງ ຢ່າໄປເປັນເຄື່ອງມືເຂົາເດີ. ແລ້ວເຮັດວຽກມັນກໍຄອບຄຸມເຮົາເບິດ ເຈົ້າບໍ່ໄດ້ເປັນຕົວເອງດອກ ເຫັນບໍ່ພີ່ນ້ອງ? ເຊົາ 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 ຢ່າຊິເຮັດ. ໃນປັດຈຸບັນນີ້ ຂ້າພະເຈົ້າກໍເຫັນນ້ອງຊາຍຄົນໜຶ່ງ ບໍ່ເວົ້າຊື່ດອກ ນ້ອງຊາຍຄົນໜຶ່ງໄປກ່ຽວຂ້ອງກັບເລື່ອງນີ້ແຫຼະ ອາດຈະບໍ່ທັນຮູ້ເລື່ອງ NGO ແມ່ນຫຍັງ. ຄັນຢາກຮູ້ກໍຖາມລຸງສຸນທະລາເດີ ລຸງສຸນທະລາເປັນປະທານສິດທິມະນຸດ ເປັນປະທານຂະບວນການຟື້ນຟູປະຊາທິປະໄຕ ເລື່ອງ NGO ມີໃບອະນຸຍາດຈາກລັດຖະບານທັງໝົດ ແຕ່ຂ້າພະເຈົ້າບໍ່ໄປຕາມເສັ້ນທາງນັ້ນ ເພາະວ່າ NGO ນັ້ນກໍເປັນພຽງເຄື່ອງມືເທົ່ານັ້ນ. ເຮົາຈະບໍ່ເປັນເຄື່ອງມື ເຮົານີ້ຮຽກຮ້ອງເສລີພາບ ປະຊາທິປະໄຕ ຕໍ່ສູ້ເພື່ອຄົນລາວທັງຊາດ ເຮົາບໍ່ແມ່ນເພື່ອອົງກອນ ເພື່ອອົງການໃດທັງນັ້ນ ພີ່ນ້ອງ ເພື່ອລູກຫຼານຜູ້ເກີດໃໝ່ໃຫຍ່ລຸນ ເວົ້າຄວາມຈິງສູ່ເຂົາຟັງ. ກ່ອນເຮົາຊິຕາຍໄປ ເຮົາຕ້ອງມີປະໂຫຍດຕໍ່ລູກຕໍ່ຫຼານ ເປັນກຸນແຈເປີດໄປສູ່ເສັ້ນທາງເສລີພາບປະຊາທິປະໄຕ. ຜູ້ໃດດີຜູ້ໃດເລວ ເຮົາກໍເປີດຂຶ້ນມາໃຫ້ເຂົາຮູ້ ໃຫ້ເຂົາເຂົ້າໃຈ ເພາະວ່າເຂົາຈະເປັນຕົວເອງໃນອະນາຄົດ ເຂົາຈະບໍ່ເປັນເຄື່ອງມືຜູ້ໃດໃນອະນາຄົດ. ອັນນີ້ສຳຄັນພີ່ນ້ອງ. ດັ່ງນັ້ນເວົ້າຄືນວ່າ ເປັນຫຍັງຢູເຄຣນເຂົາຈຶ່ງຕໍ່ສູ້? ຊິບໍ່ຕໍ່ສູ້ຈັ່ງໃດ? ພາສາທາງການ ຣັດເຊຍ ໂຊວຽດ ມັນບໍ່ໃຫ້ຮຽນ ບໍ່ໃຫ້ເວົ້າ ໃຫ້ເວົ້າພາສາຣັດເຊຍພຸ້ນແທນ. ຄືຢູ່ປະເທດລາວນີ້ ເຂົາບໍ່ໃຫ້ເຈົ້າເວົ້າພາສາລາວ ໃຫ້ເຈົ້າເວົ້າພາສາແກວເປັນທາງການ ເຈົ້າຊິຍອມບໍ່? ແຕ່ແກວມັນບໍ່ເຮັດຈັ່ງຊັ້ນ ມັນໃຫ້ເວົ້າຢູ່ພາສາລາວ ມັນຂຽນຢູ່ພາສາລາວ ແຕ່ຜູ້ນຳຕ້ອງໄປລາຍງານມັນທຸກເດືອນທຸກປີ. ມັນຢາກໄດ້ຫຍັງມັນເອົາ ໄມ້ປ່າຕາມປ່າດົງມັນລັກເອົາຈົນເກືອບໝົດຂອງລາວນັ້ນ. ຄົນມັນເຂົ້າມາຢູ່ນີ້ບໍ່ໄດ້ມີຫຍັງ ບໍ່ໄດ້ມີເຈ້ຍມີຊໍ ມັນກໍມາຢູ່ໄດ້ ມັນມາທຳມາຫາກິນໄດ້ ແຕ່ຄົນລາວເຮົານີ້ມາຢູ່ໃນປະເທດຕົວເອງບໍ່ໄດ້ ຄິດຕ່າງແລ້ວມາຢູ່ໃນປະເທດຕົວເອງບໍ່ໄດ້. ມັນກີດກັນໄວ້ ເຫັນບໍ່ພີ່ນ້ອງ? ມັນຢ້ານ ຢ້ານເສຍອຳນາດ. ລາວກັບລາວຢູ່ນຳກັນບໍ່ໄດ້ ແຕ່ແກວມາຢູ່ນຳລາວໄດ້ພີ່ນ້ອງ ແກວກິນຫົວລາວໄດ້. ລາວເປັນພຽງແຕ່ເຄື່ອງມືເຂົາ ເປັນຫຸ່ນເສີດໃຫ້ເຂົາ. ເຈັກຄືກັນ ມັນຊິເອົາແຜ່ນດິນລາວນີ້ນະ ມັນມີທັງມືດທັງແຈ້ງພີ່ນ້ອງ. ລາງຄົນວ່າ ເອີຍ ພວກມືດນີ້ບໍ່ແມ່ນຂອງລັດຖະບານຈີນ ເຊົາ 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 ຢ່າມາເວົ້າ ອັນດຽວກັນພວກນີ້ນະ. ຜູ້ໜຶ່ງເປັນໂຈນ ຕ້ອງປຸ້ນ ຕ້ອງລັກ ຕ້ອງຫຼົກ ຕ້ອງລ້ຽວ ຕ້ອງເປັນສີເທົາ. ອີກຜູ້ໜຶ່ງເປັນລັດຖະບານ ມືຍາວໆກວມມາເບິດ ເສັ້ນທາງສາຍໄໝມັນໄປກວມໝົດ ຊິໄປເອົາທັງອາຟຣິກາ ຊິໄປເອົາທັງເອເຊຍ ຊິໄປເອົາທັງໂລກ. ອາເມລິກາຕ້ອງລົ້ມໃຫ້ມັນໄດ້ ລົ້ມອາເມລິກາໃຫ້ໄດ້ ຈີນຕ້ອງເປັນໃຫຍ່. ມັນຄິດຂະໜາດນັ້ນພຸ້ນນະ ເຮົາຍັງຊິບໍ່ຕື່ນວະພີ່ນ້ອງ? ເຮົາຍັງຊິຄິດວ່າຈີນນີ້ຊິມາຊ່ອຍເຮົາ ເພິ່ນມາປຸກເຮືອນໃຫ້ເຮົາ ເພິ່ນມາສ້າງບຶງທາດຫຼວງໃຫ້ເຮົາ ມີແຕ່ຕຶກໃຫຍ່ໆ ຕຶກໃຫຍ່ໆ ຄັນຈີນມານີ້ຈະເລີນໝົດ. ຄົນລາວຕ້ອງແລ່ນໄປເອົາຜົວຈີນໝົດ ເປັນເມຍນ້ອຍເຂົາກໍຢ່າ. ຈັ່ງຊັ້ນ ຄົນລາວຄິດມັກງ່າຍ ບໍ່ຮູ້ຈັກຮອດເຂົາມາກືນກິນໂຕເອງ. ໄດ້ກິນເປັນວັນໆ ວຽກບໍ່ໄດ້ເຮັດ ງານບໍ່ໄດ້ທຳ ນັ່ງຖ້າກິນ ໄດ້ກິນອີ່ມແລ້ວພໍ. ດິນດອນຕອນຫຍ້າຊິເສຍໄປກໍແລ້ວແຕ່ ເຈົ້າຊິມາເວົ້າ ເຈົ້າເວົ້າແຕ່ການເມືອງ. ຜູ້ຍິງລາວບາງຄົນມາເວົ້າ ສາວປາກແບບບາງຄົນມາເວົ້າ ມາບໍ່ຈັກ. ລາວພວກນີ້ນະ ມັນລາວຂາຍຊາດ ລາວຂີ້ຂ້າຕາຂາວ ມັນລາວບໍ່ຮູ້ຈັກຫຍັງພີ່ນ້ອງ. ແຕ່ເຮົາຜູ້ຜ່ານປະສົບການນີ້ ເປັນເຖົ້າອາວຸໂສຂະໜາດນີ້ແລ້ວ ເຫັນມາຮອບໂລກເບິດແລ້ວນະ ເປັນຫຍັງຊິບໍ່ຮູ້ຈັກວ່າເຮົາເສຍປຽບກັບເຮົາບໍ່ເສຍປຽບ? ເຂົາເອົາປຽບເຮົາບ່ອນໃດກໍຮູ້ໝົດ. ຂ້າພະເຈົ້າທ້າໂລດ ໝາກທອງລຸນ ໝາກພັນຄຳ ມັນຊິມີຫຍັງພີ່ນ້ອງ? ມັນບໍ່ໄດ້ເປັນຜູ້ນຳອີ່ຫຍັງນະພີ່ນ້ອງ ເຫັນບໍ່? ມັນເປັນຄົນຂີ້ເໝັນຄືກັນ. ຖ້າແຂ່ງຂັນກັບຂ້າພະເຈົ້ານະ ມັນສູ້ຂ້າພະເຈົ້າບໍ່ໄດ້ສອງຄົນນີ້ ຂ້າພະເຈົ້າເວົ້າໂລດ. ຄວາມຈິງຄືຄວາມຈິງ ຂ້າພະເຈົ້າບໍ່ລັກບໍ່ໂລບ ຂ້າພະເຈົ້າຊື່ສັດ. ມັນນະລັກໂລບເດ້ພີ່ນ້ອງ ເຫັນບໍ່? ເຮືອນມັນໄດ້ມາແຕ່ໃສ? ລົດມັນໄດ້ມາແຕ່ໃສ? ເງິນມັນໄດ້ມາແຕ່ໃສ? ອຳນາດມັນໄດ້ມາແຕ່ໃສ? ປຸ້ນເອົາພີ່ນ້ອງ ເຫັນບໍ່? ຖ້າເອົາຄວາມບໍລິສຸດຜຸດຜ່ອງນີ້ ມຶງຕາຍ ບໍ່ມີທາງ. ວ່າໄປທ່ານດັອກເຕີທອງລຸນ ທ່ານດັອກເຕີພັນຄຳ ຟັກ ຊິມີຫຍັງອັນນັ້ນນະພີ່ນ້ອງ? ມັນບໍ່ມີຫຍັງ. ມັນເປັນຈອມປອມ ມັນເປັນຫຸ່ນເສີດ. ລູກລາວຫຼານລາວ ພວກເຈົ້າຕ້ອງຕື່ນເສຍແລ້ວ. ພວກເຈົ້າຊິໃຫ້ເຂົາກົດຂີ່ຂົ່ມເຫງພວກເຈົ້າໄປຮອດໃສ? ເຂົາເອົາຢາບ້າຢາເມົາມາເບື່ອພວກເຈົ້າໃຫ້ເສຍທາດຂາດຄຸນ ໃຫ້ຕາຖົ່ວ ກິນຢາເສບຕິດແລ້ວກໍເບິດຄຸນນະພາບ, ກິນຊາແລ້ວກໍເບິດຄຸນນະພາບ, ລົວເລງແລ້ວກໍເບິດຄຸນນະພາບ, ກາຍເປັນຄົນທີ່ບໍ່ໄດ້ເປັນຄົນທີ່ຈະເປັນອະນາຄົດຂອງຊາດ ບໍ່ມີ. ເຫັນບໍ່? ສັງຄົມລາວໝົດ ຊາວໜຸ່ມຖືກທຳລາຍເບິດແລ້ວ. ນອກຈາກນັ້ນ ໃຫ້ເຈົ້າທຸກເຈົ້າຍາກ ເຈົ້າບໍ່ມີທາງຢູ່ ເຈົ້າກໍໜີໄປທຳງານຢູ່ປະເທດໄທເຕັມ ເພື່ອຊິກັບມາກໍເຖົ້າແລ້ວ. ບາງຄົນບໍ່ມີຮອດເຮືອນຢູ່. ເຫັນບໍ່? ລາວຊິເປັນໂຕເອງໄດ້ບໍ່? ບໍ່ໄດ້. ຄົນບ້ານນອກບ້ານນາແຮ່ງທຸກ. ຄົນໃນເມືອງຮັ່ງແລ້ວກໍບໍ່ຫຼຽວເບິ່ງຄົນທຸກ. ໂຕໃຜໂຕມັນ. ອັນນີ້ສັງຄົມລາວມັນກຳລັງເປັນແບບນີ້. ແລ້ວມັນປົດປ່ອຍຫາມັນຫຍັງອັນນີ້ນະ? ປົດປ່ອຍມາເປັນແບບນີ້ຫວາ? ແຕ່ກ່ອນຄົນລາວເຮົາບໍ່ໄດ້ເປັນແບບນີ້ໃດ໋. ຄົນບ້ານນອກກັບຄົນໃນເມືອງເຂົາບໍ່ໄດ້ຈຳແນກກັນໃດ໋. ຄົນບ້ານນອກສົ່ງລູກໄປຮຽນຈົບຈາກຝຣັ່ງເສດມາກໍບໍ່ອຶດ. ເຫັນບໍ່? ແລ້ວມາເປັນຜູ້ນຳ ມາເປັນຜູ້ປົກຄອງ ກໍບໍ່ໄດ້ເອົາລັດເອົາປຽບຜູ້ໃດ, ບໍ່ໄດ້ເກັບພາສີ, ນອນໂຮງໝໍບໍ່ໄດ້ເສຍເງິນ. ຄູ່ມື້ນີ້ຜູ້ໃດບໍ່ມີເງິນຕາຍ. ຜູ້ໃດທຸກຜູ້ໃດຍາກ ບໍ່ມີທີ່ດິນ ຂາຍໄປຈົນໝົດ, ລັດຍຶດເອົາ. ບັດນີ້ຄົນຮັ່ງຄົນມີ ພາກລັດພາກຫຼວງ ຊື້ດິນມາໄວ້, ອີປານີຢາທໍ່ຕູ້ ກວ້ານຊື້ດິນອ້ອມໂລກ ເບິດເມືອງວຽງຈັນ ໄວ້ຂາຍກິນເກັງກຳໄລ, ນັ່ງເປັນປະທານສະພາຕະຫຼອດການ. ນາຍພັນຄຳເວົ້າວ່າຊິແກ້ໄຂບັນຫາ, ຂຶ້ນມາສູ່ອຳນາດ, ຊິແກ້ຈັ່ງຊັ້ນ ຊິແກ້ຈັ່ງຊີ້, ເວົ້າບໍ່ດີຈັ່ງຊັ້ນຈັ່ງຊີ້. ສຸດທ້າຍຂຶ້ນມາຢູ່ໃນອຳນາດແລ້ວ ປິ່ນໄປປິ່ນມາ ປິ່ນໄປປິ່ນມາ ປິ່ນມາປິ່ນມາປິ່ນໄປ, ວຽນຢູ່ຄືໝາກຂ່າງນີ້ ເຮັດຫຍັງກໍບໍ່ເປັນ, ເຕ້ຍແຕດແປດ. ສຸດທ້າຍເຫັນຜູ້ໃດມາ ແລ່ນກອດ. ເຮີ້ຍ ພັນຄຳເອີຍ ບັກເຕ້ຍຕື່ນຕົດ, ກູຊິຈັບມຶງຍັດໃສ່ໝໍ້ຈັກໜ່ອຍນີ້ນະ. ມຶງຊິເປັນຫຍັງ? ມຶງຊິຮູ້ຫາແມ່ມຶງຫຍັງ? ມຶງບໍ່ເຄີຍປົກຄອງ. ອອກມາຈາກຖ້ຳພວກນີ້ນະ, ດັອກເຕີຈາກຖ້ຳ, ມັນບໍ່ແມ່ນດັອກເຕີປັນຍາ. ຄົນປັນຍານະ, ຄົນຜ່ານປະສົບການຄືກູນີ້ ພັນຄຳ, ມຶງຮູ້ບໍ່? ກູຜ່ານໂລກມາເບິດແລ້ວ, ຈາກທຸກຈາກຍາກ, ຈາກສູນອົບພະຍົບຮອດຕ່າງປະເທດ, ຜ່ານມາ 40 ປີ. ມີປະສົບການ, ເຫັນຄວາມຊົ່ວຄວາມດີ, ເຫັນຄວາມລຽວ, ເຫັນຄວາມຊົ່ວຂອງພວກປະຕິວັດອັນນີ້, ເປັນໂຈນປຸ້ນຊາດ, ຍາດອຳນາດ, ເຫັນແກ່ໂຕເອງ. ຊ້ຳບໍ່ໜຳຍັງປ່ອຍໃຫ້ໂຈນມາຕັ້ງບ້ານຕັ້ງເມືອງ, ຂາຍດິນໃຫ້ໂຈນ 99 ປີ. ສູນັ້ນແຫຼ້ວຂາຍຊາດ. ສາທຸ. ເວນກຳອັນໃດມັນມີຢູ່ໃນໂລກນີ້ ໃຫ້ມັນຕົກໃສ່ພວກນີ້, ໃຫ້ມັນຮັບກຳທໍລະມານ ຕັ້ງແຕ່ມັນເປັນຄົນ ຮອດມັນຂຶ້ນຢູ່ນະລົກພຸ້ນແຫຼະ ພີ່ນ້ອງ, ພວກນີ້ນະ. ເພາະວ່າພວກມັນກໍ່ກຳກະທຳເຂັນ ໃຫ້ຕົກເຖິງເຊັ່ນລູກເຊັ່ນຫຼານມັນເຈັດຊົ່ວໂຄດ ພີ່ນ້ອງ, ສາບແຊ່ງໄວ້ ພີ່ນ້ອງ. ຖ້າມັນປ່ຽນ, ຖ້າມັນຍອມຮັບຄວາມຈິງ, ຈັ່ງໃຫ້ມັນຫຼຸດລອດ. ຖ້າມັນບໍ່ຍອມຮັບຄວາມຈິງ, ໃຫ້ມັນເປັນເວນເປັນກຳໄປ ພີ່ນ້ອງ. ຜູກພະຍາບາດມັນໄປຕະຫຼອດ ພີ່ນ້ອງ. ດວງວິນຍານຂອງຄົນລາວທີ່ຖືກພວກມັນເຂັ່ນຂ້າຮາວີນັ້ນ, ຈົ່ງລຸກຂຶ້ນມາຕໍ່ສູ້ ແລະ ຊ່ວຍລູກຫຼານບັນດິດບັນດານຈິດໃຈຄົນລາວລຸກຂຶ້ນສູ້. Stand up for democracy ເດີພີ່ນ້ອງເດີ ລູກຫຼານເດີ. ມື້ນີ້ຊິອອກໄປເດີນທາງທ່ຽວຈັກໜ່ອຍເນາະ, ໄປຫາກິນເຂົ້າກິນນ້ຳກ່ອນເດີ. ເວົ້າເອົາໜ້ອຍໆ ແຕ່ມີຄວາມໝາຍຫຼາຍໆ ລູກຫຼານຜູ້ຟັງຜູ້ຊົມເນາະ. ສະບາຍດີຜ່ານລູກຫຼານໄທເຮົາຄືກັນເດີ. ການຕໍ່ສູ້ໃຫ້ສຶກສາດີໆ, ຢ່າໃຈຮ້ອນ, ໃຈເຢັນໆ ນະຄັບ. ໂຊກດີທຸກຄົນ. ຂໍສະບາຍດີທຸກຄົນເດີລູກຫຼານເດີ. ດີໃຈທີ່ເຂົ້າມາຄອມເມັນ, ເຂົ້າມາຂຽນ, ແຕ່ບໍ່ໄດ້ມີເວລາຕອບ. ເມື່ອໃດທີ່ວ່າມີໂອກາດຈະເຂົ້າມາຕອບ ແລະ ກໍເຂົ້າມາລົມໂດຍຕົງ ແຕ່ຖ່າຍທອດສົດເນາະ. ຕອນນີ້ຍັງຂໍງົດໄວ້ກ່ອນ, ຂໍເຮັດເປັນຄລິບແລ້ວໂພສອອກເນາະ. ຂອບໃຈຫຼາຍໆ. ບາຍບາຍ.